ສະຫວັດດີຄ່ະ ພີ່ນ້ອງຈ໋າ. ມາມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພໍ້ກັນຢູ່ທີ່ເກົ່າທີ່ເດີມເດີພີ່ນ້ອງ ຢູ່ທີ່ໂຊຟາເນາະພີ່ນ້ອງເນາະ. ພີ່ນ້ອງຈ໋າ ມື້ນີ້ກໍຕ້ອງຂໍອະໄພໃນຄວາມຟູຂອງຜົມເດີພີ່ນ້ອງ. ນີ້ ຜົມຂອງສາວຕຸກນະ ມັນຫຼົ່ນນະພີ່ນ້ອງ. ພໍຫຼົ່ນແລ້ວມັນປົ່ງຂຶ້ນມາໃໝ່ ມັນກໍເລີຍຈະຟູອອກມາແບບນີ້ເລີຍ. ບໍ່ມີນ້ຳມັນໃສ່ພີ່ນ້ອງ ສາວຕຸກຍັງບໍ່ໄດ້ຊື້ນ້ຳມັນໃສ່ເລີຍ. ນີ້ ຜົມກໍຊິຟູໆແດ່ເດີພີ່ນ້ອງ. ມື້ນີ້ຕ້ອງຂໍໂທດຂໍອະໄພເນາະພີ່ນ້ອງເນາະ. ມາພີ່ນ້ອງ ເຮົາກໍຄືເກົ່າຄືເດີມເດີ ມາຕິດຕາມຄວາມເຄື່ອນໄຫວຂອງທິດານ້ອຍຂອງເຮົາຄືເກົ່າເນາະພີ່ນ້ອງເນາະ. ຄືມື້ວານນີ້ທາງພໍ່ຄູສີວິໄລກໍ ຫຼັງຈາກຈົບຈາກການຮ້ອງເພງເນາະພີ່ນ້ອງ ທາງພໍ່ຄູກໍພານ້ອງທິດາລາວ ແລະ ຄອບຄົວ ໄປທຳບຸນຢູ່ທີ່ວັດເກາະເກີງເນາະພີ່ນ້ອງເນາະ. ເຊິ່ງການທຳບຸນຂອງນ້ອງກໍມີແຕ່ຄວາມມ່ວນຊື່ນເນາະພີ່ນ້ອງເນາະ. ທິດານ້ອຍຂອງເຮົາກໍໄດ້ຮັບໂອກາດດີໆເນາະພີ່ນ້ອງ ໄດ້ໄປຮ້ອງເພງໃຫ້ທາງ FC ແຟນຄລັບໄດ້ຟັງເນາະພີ່ນ້ອງເນາະ. ເຊິ່ງເພງຂອງນ້ອງກໍຈາກໃຈຄົນລາວເນາະພີ່ນ້ອງເນາະ. ຟັງແລ້ວເຮັດໃຫ້ທາງຄົນໄທໄດ້ຮູ້ພີ່ນ້ອງວ່າເດັກນ້ອຍຄົນນີ້ມາຈາກ ສປປ ລາວ ເນາະພີ່ນ້ອງ. ເຮັດໃຫ້ທາງ FC ໄດ້ຮູ້ວ່າ ໂອ້ຍ ເດັກຄົນນີ້ແຫຼະທີ່ຊື່ທິດາລາວ ທີ່ກຳລັງເປັນກະແສຢູ່ໃນຕອນນີ້ເນາະພີ່ນ້ອງເນາະ. ເຫັນແລ້ວລະກະທາງ FC ແຟນຄລັບກໍພາກັນຫຼັ່ງໄຫຼເຂົ້າມາເບິ່ງເນາະພີ່ນ້ອງເນາະ ພາກັນໃຫ້ຕິບນ້ອງທິດາລາວກັບນ້ອງປາດຖະໜາເນາະພີ່ນ້ອງເນາະ. ເຫັນແລ້ວລະກະ ໂອ້ຍ ພີ່ນ້ອງ ທາງ FC ແຟນຄລັບກໍຄືຊິຮູ້ຕົວຈິງແລ້ວລະມັ້ງພີ່ນ້ອງ ວ່າເດັກນ້ອຍຄົນນີ້ຄືເດັກນ້ອຍທິດາລາວທີ່ມາຈາກ ສປປ ລາວ ເນາະພີ່ນ້ອງເນາະ. ເຫັນແລ້ວສາວຕຸກກໍຊື່ນຊົມໃນຄວາມເກັ່ງຂອງທິດານ້ອຍຂອງເຮົາເນາະພີ່ນ້ອງເນາະ. ຍ້ອນຄວາມເກັ່ງແຫຼະພີ່ນ້ອງ ໄປໃສມາໃສກໍຄືໄດ້ຮັບແຕ່ໂອກາດດີໆຈາກທາງຜູ້ໃຫຍ່ໃຈດີເນາະພີ່ນ້ອງເນາະ. ເຮັດໃຫ້ນ້ອງນະມີໂອກາດໄດ້ພັດທະນາຕົວເອງໄດ້ຫຼາຍຂຶ້ນເນາະພີ່ນ້ອງເນາະ. ແລະ ມາມື້ນີ້ພີ່ນ້ອງ ເປັນມື້ທີ່ພິເສດພິເສດເນາະພີ່ນ້ອງເນາະ ນັ້ນກໍຄືທິດານ້ອຍຂອງເຮົາ ຄືທາງພໍ່ຄູສີວິໄລໄດ້ພາທິດານ້ອຍຂອງເຮົານະໄປອັດເພງແລ້ວພີ່ນ້ອງ ໄປອັດເພງ ຫຼື ໄປອັດສຽງເນາະພີ່ນ້ອງເນາະ. ເພງຂໍອະນຸຍາດສູ້ເນາະພີ່ນ້ອງເນາະ ຄືຟັງແລ້ວມ່ວນພີ່ນ້ອງ ແບບວ່າຂະໜາດແຄ່ຟັງແຄ່ບາງຊ່ວງບາງຕອນ ຫຼື ຟັງແຄ່ບໍ່ໄດ້ມີສຽງດົນຕີຢູ່ນຳເນາະພີ່ນ້ອງເນາະ ຍັງມ່ວນຍັງກິນໃຈເລີຍພີ່ນ້ອງ. ແລ້ວມາມື້ນີ້ພີ່ນ້ອງ ທາງພໍ່ຄູກໍພານ້ອງທິດາລາວໄປຫາພໍ່ໂນນຊານົນເນາະພີ່ນ້ອງເນາະ. ໄປເຖິງຫ້ອງອັດສຽງພີ່ນ້ອງ ເຊິ່ງພາບບັນຍາກາດກໍຄືການຟັງເພງຂອງນ້ອງກໍຄືມ່ວນຊື່ນຄືເກົ່ານັ້ນແຫຼະພີ່ນ້ອງ. ນ້ອງທິດາລາວເຮົາກໍແບບວ່າຮ້ອງຢ່າງຕັ້ງອົກຕັ້ງໃຈເນາະພີ່ນ້ອງເນາະ. ຟັງແລ້ວມ່ວນພີ່ນ້ອງ ພໍເຂົ້າກັບສຽງດົນຕີແລ້ວກໍມ່ວນເນາະພີ່ນ້ອງເນາະ. ຄືແບບວ່າ ໂອ້ຍ ພີ່ນ້ອງ ທິດານ້ອຍຂອງເຮົາບໍ່ເຄີຍຢຸດການພັດທະນາເນາະພີ່ນ້ອງເນາະ ແລະ ທາງພໍ່ຄູສີວິໄລກໍບໍ່ເຄີຍໃຫ້ນ້ອງທິດາລາວຂອງເຮົາຢຸດການພັດທະນາເລີຍພີ່ນ້ອງ. ແຕ່ງເພງໃໝ່ໆ ເອົາເພງໃໝ່ໆມາໃຫ້ທິດານ້ອຍຂອງເຮົາໄດ້ຮ້ອງໄດ້ລຳທຸກເພງເລີຍພີ່ນ້ອງ ແລະ ແຕ່ລະເພງທີ່ທາງພໍ່ຄູສີວິໄລເພິ່ນແຕ່ງອອກມາກໍມີແຕ່ເພງທີ່ຄຸນນະພາບທັງນັ້ນເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ເປັນຄລິບທີ່ທິດານ້ອຍຂອງເຮົາໄປຮ້ອງເພງ ຫຼື ໄປອັດສຽງຢູ່ທີ່ຫ້ອງອັດເນາະພີ່ນ້ອງ. ຟັງແລ້ວມ່ວນກິນໃຈຂະໜາດເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ໂອ້ ຢ່າໄປກົດອອກຊິ ເປັນຈັ່ງໃດພີ່ນ້ອງ ແກ້ວສຽງທິດານ້ອຍຂອງເຮົາເປັນຈັ່ງໃດນໍ? ຟັງແລ້ວກໍມ່ວນແມ່ນບໍ່? ມ່ວນພີ່ນ້ອງເອີຍ ເພງໃດມາກະແລ້ວແຕ່ພີ່ນ້ອງ ທິດານ້ອຍຂອງເຮົາເອົາຢູ່ເນາະພີ່ນ້ອງເນາະ ໂດຍສະເພາະເພງທີ່ຊຶ້ງໆເນາະພີ່ນ້ອງເນາະ ຟັງແລ້ວກິນໃຈພີ່ນ້ອງ. ພໍ່ຄູສີວິໄລແຕ່ງຂຶ້ນມາເພງໃດບໍ່ມີຈັກເພງທີ່ຈະບໍ່ມ່ວນເນາະພີ່ນ້ອງເນາະ ແລ້ວຄົນທີ່ສື່ສານອາລົມນັ້ນກໍຄືລູກສາວຂອງເພິ່ນເນາະພີ່ນ້ອງເນາະ ຟັງແລ້ວມ່ວນ ຟັງແລ້ວກິນໃຈພີ່ນ້ອງ. ເຮົາກໍມາລໍຊົມ ມາລໍຕິດຕາມເພງເຕັມໆ ຫຼື ເພງທີ່ມີດົນຕີເນາະພີ່ນ້ອງເນາະ ເຮົາມາລໍຊົມ ມາລໍຕິດຕາມກັນໄປພີ່ນ້ອງ ແລະ ສາວຕຸກກະຢ້ຳແລ້ວຢ້ຳອີກເນາະພີ່ນ້ອງ ວ່າເພງນີ້ຈະເປັນເພງໜຶ່ງທີ່ດັງຢ່າງແນ່ນອນເນາະພີ່ນ້ອງ ເປັນອີກເພງໜຶ່ງທີ່ດັງ ແລະ ຈະມີກະແສຢ່າງແນ່ນອນເນາະພີ່ນ້ອງເນາະ. ເປັນເພງທີ່ທາງພໍ່ຄູສີວິໄລເພິ່ນຕັ້ງໃຈແຕ່ງຂຶ້ນມາເນາະພີ່ນ້ອງ ຄັດກອງອອກມາຈາກຫົວໃຈເນາະພີ່ນ້ອງເນາະ ເພື່ອໃຫ້ທາງ FC ແຟນຄລັບຂອງທິດານ້ອຍຂອງເຮົາໄດ້ຮູ້ວ່າ ນ້ອງມາຢູ່ທີ່ປະເທດໄທ ມາສ້າງຄວາມຝັນ ມາທຳຕາມຄວາມຝັນໂດຍການເປັນນັກຮ້ອງເນາະພີ່ນ້ອງ. ພໍຂ້າມມາຝັ່ງປະເທດໄທແລ້ວ ຢາກໃຫ້ທາງພໍ່ໆແມ່ໆ FC ໄດ້ຮູ້ວ່າທິດານ້ອຍຄົນນີ້ມາຕາມຄວາມຝັນ ມາຕາມລ່າຄວາມຝັນໂດຍການເປັນນັກຮ້ອງ. ຢາກຂໍອະນຸຍາດທັງພໍ່ໆແມ່ໆ FC ແຟນຄລັບວ່າ ຂໍອະນຸຍາດສູ້ແດ່ໄດ້ບໍ່ເນາະພີ່ນ້ອງເນາະ ເຊິ່ງນ້ອງເອງກະຮ້ອງເພງອອກມາໄດ້ຢ່າງກິນໃຈເລີຍພີ່ນ້ອງ ແລະ ສາວຕຸກກະເຊື່ອໄດ້ເລີຍນະພີ່ນ້ອງວ່າ ທາງ FC ແຟນຄລັບພໍໄດ້ຟັງເພງນີ້ແລ້ວ ແຮ່ງຈະໃຈອ່ອນ ແລະ ແຮ່ງຈະຫຼົງຮັກທິດານ້ອຍຂອງເຮົາຢ່າງແນ່ນອນເນາະພີ່ນ້ອງ ເພາະວ່ານ້ອງເອງສື່ສານອາລົມອອກມາໄດ້ຢ່າງກິນໃຈເລີຍເນາະພີ່ນ້ອງເນາະ. ເດັກນ້ອຍສຽງດີ ເດັກນ້ອຍສຽງໃສພີ່ນ້ອງ ຮ້ອງເພງໃດອອກມາກະມ່ວນ ຮ້ອງເພງໃດອອກມາກະເພາະເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຕິດຕາມຄວາມເຄື່ອນໄຫວຂອງທິດານ້ອຍຂອງເຮົາເນາະພີ່ນ້ອງ. ນ້ອງເອງກໍໄດ້ເຂົ້າຫ້ອງອັດເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຟັງແຄ່ບາງສ່ວນບາງຕອນຍັງມ່ວນເນາະພີ່ນ້ອງເນາະ. ເຮົາມາລໍຊົມລໍຟັງວັນທີ່ພໍ່ຄູສີວິໄລເພິ່ນປ່ອຍອອກມາຢ່າງເຕັມໆເນາະພີ່ນ້ອງເນາະ. ຮັບຮອງເພງນີ້ດັງປ່ຽງປ້າງຢ່າງແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ຂໍອະນຸຍາດສູ້ໃຫ້ສຸດແຮງຝັນ ເໜື່ອຍກາຍຊ່າງມັນ ແຕ່ທຸກວັນນັ້ນຕ້ອງເຕັມທີ່ ເພື່ອມີຄວາມຮັກຈາກພໍ່ໆແມ່ໆ FC ທາງຝັນຄົງໄປໄດ້ດີ ແຕ່ມັນ FC ຢູ່ໄຫນ ຈະໄມ່ທໍ້ໃຈ ແມ້ເສັ້ນໄຊຢູ່ໄກເກີນຫວັງ ຈະສູ້ທຸກທາງ ກັດຟັນທົນມຸ່ງໜ້າຕໍ່ໄປ ຈະເປ່ງສຽງຮ້ອງໃຫ້ກ້ອງກ່ອມແຟນທົ່ວໄປ ເພື່ອມີ FC ເຫັນໃຈ ໃຫ້ທີ່ຢືນໃນຫົວໃຈ.